ຍດີ. ມື້ນີ້ສາວສະຫວັນໄດ້ອອກມາກິນເຂົ້າປຽກກັບໝູ່. ນີ້ ເປັນຈັ່ງໃດ ເຂົ້າປຽກແຊບບໍ່ມື້ນີ້? ແຊບ ແຊບ ແຊບ. ມື້ນີ້ນັດແລ້ວຜູ້ບ່າວບໍ່ມາຫວາ? ຜູ້ບ່າວລືມໝວກ. ໂອ້ຍ ເອີຍ ແຕ່ອີ່ຕົນ ເອີ ຜູ້ບ່າວລືມໝວກ. ໂອເຄ ອີ່ຕົນເຮົາໄດ້ ອີ່ຕົນບໍ່ມາ. ໂດຍ. ມື້ນີ້ເຮົາມາກິນເຂົ້າປຽກຮ້ານແມ່ເຕງເນາະ ດຽວຊິຖ່າຍແຕ່ຂ້າງນອກມາໜ້ອຍໜຶ່ງ. ໃຊ່ ມື້ນີ້ກໍມີນ້ຳມີຫຍັງທຸກຄົນ. ມື້ນີ້ສາວສະຫວັນອອກມາກິນເຂົ້າປຽກຮ້ານແມ່ເຕງ ຮ້ານແມ່ເຕງ ສາຂາ 1 ທຸກຄົນ. ມື້ນີ້ສາວສະຫວັນໄດ້ອອກມາກັບໝູ່ ມື້ນີ້ຄົນກໍຊິຫຼາຍ ຫຼາຍທຸກຄົນ. ອັນນີ້ກໍຊິມີຂະໜົມ. ເປັນຈັ່ງໃດ ແຊບບໍ່? ເດທຸກຄົນ ເຂົ້າປຽກຖ້ວຍລະ 40. ໂດຍ ໃຜມາ ກາຍໄປກາຍມາ ມາກິນເຂົ້າປຽກເນາະ. ແຊບ ແຊບ ໂອເຄ. ເອີ ຫຍັງກໍໃສ່ບັກເຜັດກັບພິກໄທ. ເຂົາຫັ້ນບໍ່ມັກປຸງຢູ່ແລ້ວ ເຂົາກິນເຂົ້າປຽກ ເຂົາຈະບໍ່ປຸງຫຍັງ ເຂົາຈະກິນເລີຍ. ນີ້ໃສ່ເຍີະໆ ເດ້ ໃສ່ເກຣງ. ໂດຍ ເອີຍ ມື້ນີ້ສາວສະຫວັນມີໝູ່ ໄດ້ໄປກິນເຂົ້າປຽກ ໄປກິນຕຳໄດ້ແລ້ວບັດນີ້ ໄດ້ໝູ່ແລ້ວບັດນີ້ນະ. ຄົນເຂົ້າປຽກແຊບຫຼາຍ ແຊບບໍ່ເພິ່ນເຂົ້າປຽກ? ແຊບ ບໍ່ໄດ້ກ້ຽງເລີຍ. ແຊບ ແຊບແຮງ ຄົນຫຼາຍໆໃດ໋ ຮ້ານນີ້ນະ. ນີ້ ຂີງ ເຂົາເຈົ້າມາກິນຂີງ ກິນຈົນໝົດ. ໂອ້ຍ ຂໍໂທດ ນີ້ ເຈົ້າຂອງຮ້ານ ຂໍເຈົ້າຂອງຮ້ານເພິ່ນເພີ່ມໃຫ້ໃໝ່. ກໍສູດເດັດກິນເຂົ້າປຽກນະ ຕ້ອງມີໝາກເຜັດ ເຄື່ອງປຸງບໍ່ປານໃດ ແຕ່ວ່າໝາກເຜັດ ໝາກນາວ ແຊບຫຼາຍ. ທຸກໆຢ່າງ ເຂົາເຈົ້າຂາຍດີທຸກຄົນ. ເບິ່ງໝໍ້ຮ້ອນໆ ເປັນເຂົ້າປຽກ. ໄປເລີຍຫວາເຮົາ ໄປບ້ານນາງເລີຍໄປ.